ສາມາດໄປໄດ້ເນາະ. ດຽວຊິໂທແຈ້ງຂ່າວດີທາງສາວໂມກັບແມ່ນ້ອງສົມໂອກ່ອນເນາະ ເພື່ອວ່າເພິ່ນດີໃຈ ພີ່ນ້ອງເອີຍເນາະ. ມື້ນີ້ເພິ່ນສົ່ງສຽງມາເນາະ. ຢູ່ ຢູ່. ຢູ່ ຢູ່ ວ່າຊັ້ນ. ທາງສາວນວນວ່າຢູ່ເຮືອນບໍ່ມື້ນີ້ເນາະ ເພິ່ນເລີຍຕອບມາວ່າຢູ່ ຢູ່ເນາະ ແຕ່ວ່າບໍ່ໄດ້ໄປ ພີ່ນ້ອງເອີຍ. ຈັ່ງໃດຊິໂທບອກຂ່າວດີເພິ່ນກ່ອນເນາະ. ໃຫຍ່ທີ່ເພິ່ນຍັງບໍ່ປະບໍ່ຖິ້ມ ບໍ່ລະບໍ່ເລີຍຫັ້ນລະເນາະ ລະໄດ້ທັງສາວໂມ ແລະກະທັງລູກເພິ່ນເນາະ. ເພິ່ນກະຍັງແບບຫ່ວງຫາ ແລະກະຢາກຕໍ່ເຕີມຊ່ອຍມາຕະຫຼອດນະເນາະ ກະຖືວ່າເປັນບຸນທາງນ້ອງນ້ຳມົນ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າ ພີ່ນ້ອງເອີຍ. ພົບພໍ້ກັນມື້ນີ້ກະຢູ່ເຮືອນຢູ່ຊານເນາະ ຫຼັງຈາກທີ່ພາເດັກໆເພິ່ນໄປທ່ຽວບຸນທີ 2 ທັນວາເນາະ ມື້ນີ້ກະໄດ້ ກະຊິຕື່ນສີສວຍໆແດ່ໜ້ອຍໜຶ່ງເນາະ ພີ່ນ້ອງເນາະ ກະເລີຍບໍ່ໄດ້ອອກຂ້າງນອກມື້ນີ້. ຄືມື້ນັ້ນກະຄືເວົ້າແຫຼະ ທາງສາວນວນກະໄປຫາທາງແມ່ນ້ອງສົມໂອເນາະ ແລະກະທາງສາວໂມ ພີ່ນ້ອງເອີຍ ກະບໍ່ຄິດບໍ່ຝັນເນາະວ່າເພິ່ນຊິເວົ້າອອກມາແລ້ວມັນເປັນຄວາມຈິງຫັ້ນແຫຼະເນາະ ກະຄືມື້ວັນທີ 1 ເນາະ ທີ 1 ທັນວາ. ຖ້າ FC ຕິດຕາມສາວນວນນະ ກະແບບວ່າເຫັນໃນຄຳເວົ້າຂອງເພິ່ນນະ ຄືຊິມີຄົນໂຊກດີເນາະ ພີ່ນ້ອງເນາະ. ກະຄືລາວບອກເລກເນາະ ລາວບອກເລກຖືກ ລາວກະຢາກໃຫ້ທາງສາວນວນໄດ້ວ່າຊັ້ນເນາະ ຢາກໃຫ້ທາງສາວນວນໄດ້ ລາວກໍບອກວ່າ 252 ເນາະ ແຕ່ທາງສາວນວນແບບບໍ່ຊື້ເບິດສາມໂຕເນາະ ພີ່ນ້ອງເນາະ. ກະເສຍຫຼາຍ ພີ່ນ້ອງເອີຍເນາະ ເສຍດາຍ ເສຍດາຍ ທາງສາວນວນກໍໄດ້ ຖ້າວ່າຖືກເນາະ ທາງສາວນວນກໍ ໂອ້ຍເນາະ ກະຊິຊ່ວຍທາງເພິ່ນຫັ້ນລະ ພີ່ນ້ອງເອີຍ. ແຕ່ກໍຄືເວົ້າຫັ້ນແຫຼະ ດວງເຮົາບໍ່ເຖິງເນາະ. ແລ້ວກໍບັດນີ້ເນາະ ມື້ວັນທີ 16 ຫັ້ນ ກ່ອນໜ້ານັ້ນກະທາງສາວໂມເປັນຄົນບອກເນາະ 45 ກໍ 45 ເປັນເລກສິງເນາະ ພີ່ນ້ອງເອີຍ. ມື້ນີ້ກໍຊິໂທແຈ້ງຂ່າວດີເພິ່ນເນາະ ພີ່ນ້ອງເນາະ ເພາະວ່າທາງສາວນວນກໍບໍ່ໄດ້ໄປຫາເພິ່ນເນາະ ແຕ່ວ່າທາງສາວນວນກໍຊິໂທບອກເພິ່ນກ່ອນເນາະ. ບໍ່ເວົ້າຫຼາຍ ຢ່າກັນຫ່າງເນາະ ດຽວທາງສາວນວນກະຊິໂທຫາເພິ່ນກ່ອນເນາະ ພີ່ນ້ອງເນາະ ວ່າເພິ່ນຢູ່ເຮືອນຢູ່ຊານບໍ່ມື້ນີ້ ຫຼືວ່າຈັ່ງໃດ ເພາະວ່າວິດບຸນທີ 2 ກະເປັນບຸນ ບຸນທາດເນາະ ພະທາດອີງຮັງຫັ້ນແຫຼະ ພີ່ນ້ອງເອີຍ. ຖ້າຜູ້ໃດຢາກໄປທ່ຽວໄປຊົມ ຫຼືວ່າຢາກໄປຫຼິ້ນໄປຫົວເນາະ ຢາກໄປກາບໄຫວ້ພະທາດອີງຮັງ ກະສາມາດໄປໄດ້ເດີ ພີ່ນ້ອງເອີຍ. ງານຍັງບໍ່ເລີກ ຫຼືວ່າຍັງບໍ່ຈົບເນາະ ສາມາດໄປໄດ້ເນາະ. ດຽວຊິໂທແຈ້ງຂ່າວດີທາງສາວໂມກັບແມ່ນ້ອງສົມໂອກ່ອນເນາະ ເພື່ອວ່າເພິ່ນດີໃຈ ພີ່ນ້ອງເອີຍເນາະ. ມື້ນີ້ເພິ່ນສົ່ງສຽງມາເນາະ. ຢູ່ ຢູ່. ຢູ່ ຢູ່ ວ່າຊັ້ນ. ທາງສາວນວນວ່າຢູ່ເຮືອນບໍ່ມື້ນີ້ເນາະ ເພິ່ນເລີຍຕອບມາວ່າຢູ່ ຢູ່ເນາະ ແຕ່ວ່າບໍ່ໄດ້ໄປ ພີ່ນ້ອງເອີຍ. ຈັ່ງໃດຊິໂທບອກຂ່າວດີເພິ່ນກ່ອນເນາະ. ອ້າວ ໄປໃສເດ້ບາດນີ້ ຄືບໍ່ຮັບສາຍບາດນີ້? ເອົາແລ້ວບາດ ບໍ່ຮັບສາຍຊ້ຳ ພີ່ນ້ອງເອີຍ. ອັນນີ້ບໍ່ຮັບສາຍເນາະ. ເອົາ ສົງໄສເພິ່ນຍັງຄາວຽກເນາະ. ກໍຄືມື້ນັ້ນທາງສາວນວນໄປນັ້ນເນາະ ກະທາງສາວໂມກໍໄດ້ໄພພະແລ້ວເນາະ ກໍເປັນທາງພໍ່ລາວເນາະ ເປັນຄົນເອົາເຂົ້າໃຫ້ ພີ່ນ້ອງເອີຍ. ທາງເຮົາເຫັນກໍ ໂອ້ຍ ດີໃຈເນາະ ນ້ອງນ້ຳມົນເພິ່ນກໍຊິໄດ້ແສງສະຫວ່າງ ຢູ່ເຢັນກິນສຳບາຍເນາະ. ເພາະວ່າມັນມືດມັນມົວ ເຮັດກິນເຮັດຢູ່ ຫຼືວ່າກິນເຂົ້າກິນນ້ຳ ມັນກໍລຳບາກເນາະ ພີ່ນ້ອງເນາະ. ອັນນີ້ແບບລາວກໍສົງສານທາງສາວໂມກັບລູກຫັ້ນລະເນາະ ກໍເລີຍໃສ່ໄຟໃຫ້ວ່າຊັ້ນ. ເປັນກົງເຕີເກົ່າເນາະ ເລື່ອງໄຟຟ້າຂອງທາງສາວໂມເປັນກົງເຕີເກົ່າ ກໍປະມານຢູ່ 4 ລ້ານກວ່າວ່າຊັ້ນເນາະ. ກໍໂອເຄເນາະ ພີ່ນ້ອງເນາະ ເປັນກົງເຕີເກົ່າກໍຍັງສາມາດແບບໃຊ້ງານໄດ້ ມັນກໍໂອເຄດີງາມເນາະ. ໂດຍ ກໍເຮົາເຫັນມື້ນັ້ນກໍ ໂອ້ຍ ດີໃຈນຳເພິ່ນເນາະ ເພາະວ່າຫຼັງຈາກທີ່ວ່າເພິ່ນຕັດຟືນຕັດໄຟແລ້ວເນາະ ກໍມີທາງພໍ່ເພິ່ນເອົາເຂົ້າໃຫ້ ກໍດີໃຈນຳນ້ອງນ້ຳມົນເພິ່ນ. ກໍເອົາເສື້ອຜ້າໜ້າແພຫັ້ນແຫຼະເນາະ ໄປໃຫ້ທາງນ້ອງນ້ຳມົນ ພີ່ນ້ອງເອີຍ. ກໍເປັນທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນຍັງບໍ່ປະບໍ່ຖິ້ມ ບໍ່ລະບໍ່ເລີຍຫັ້ນລະເນາະ ລະໄດ້ທາງສາວໂມ ແລະກະທາງລູກເພິ່ນເນາະ. ເພິ່ນກໍຍັງແບບຫ່ວງຫາ ແລະກະຢາກຕໍ່ເຕີມຊ່ອຍມາຕະຫຼອດນະເນາະ. ກໍຖືວ່າເປັນບຸນທາງນ້ອງນ້ຳມົນເນາະ ທີ່ເພິ່ນຄອຍຊັບພອດ ແລະກະດູແລ ພີ່ນ້ອງເອີຍ. ຈັ່ງໃດກໍຄືເວົ້າຫັ້ນແຫຼະເນາະ ໃຫ້ເພິ່ນຢູ່ດີມີແຮງເນາະ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ມີແຕ່ອາຍຸໝັ້ນຂວັນຍືນຫັ້ນລະ. ເພິ່ນກໍໄດ້ບຸນຮັກສາເທວະດາຄຸ້ມຄອງເນາະ ພີ່ນ້ອງເອີຍ. ໄປໃສມາໃສກໍມີແຕ່ຄົນຮັກຄົນຫອມເບິ່ງແຍງຕະຫຼອດໄປເນາະ ມີແຕ່ຄົນອຸ້ມຊູເພິ່ນຕະຫຼອດປີ ແລະກໍຕະຫຼອດໄປເນາະ. ລ່ຳລວຍເງິນທອງ ໃຫ້ລູກໃຫ້ຫຼານມາສ່ຳໃດກໍຂໍໃຫ້ຄືນເພິ່ນຮ້ອຍເທົ່າພັນເທົ່າຫັ້ນແຫຼະເນາະ. ໂດຍ ສາທຸ ພີ່ນ້ອງເອີຍເນາະ. ກະໂທຫາທາງສາວໂມ ບັດເພິ່ນບໍ່ຮັບສາຍ ພີ່ນ້ອງເອີຍ ຊິເຮັດແນວໃດບາດ. ວ່າຊິໂທແຈ້ງຂ່າວດີເພິ່ນເນາະ ແຕ່ກໍບໍ່ຮັບສາຍ ໄປທາງໃດເດ້ເນາະ. ເອົາ ໂທອີກລອບສອງ ພີ່ນ້ອງເອີຍ. ໂທລອບສອງເພິ່ນຍັງບໍ່ຮັບສາຍ ແລ້ວກໍທາງສາວນວນກໍບໍ່ຮູ້ທາງຊິວ່າເນາະ ກໍຖືວ່າຈົບ ບໍ່ຕ້ອງແຈ້ງຂ່າວດີເພິ່ນເນາະ. ນີ້ ບໍ່ຮັບສາຍ ບໍ່ຮູ້ວ່າເພິ່ນໄປທາງໃດ ພີ່ນ້ອງເອີຍ. ອ້າວ ຈົບຂ່າວເນາະ ພີ່ນ້ອງເນາະ. ວ່າຊິໂທແຈ້ງຂ່າວດີເພິ່ນເນາະ ກໍກັບບໍ່ຮັບສາຍຊ້ຳ ພີ່ນ້ອງເອີຍ. ເພາະວ່າທາງສາວນວນກໍບໍ່ຢາກລົງໄປນີ້ປານໃດເນາະ ເພາະວ່າຊ່ວງນີ້ກໍລົດຫຼາຍໆ ພີ່ນ້ອງເອີຍ. ກໍຢ້ານລົດຢ້ານລາງຫັ້ນແຫຼະເນາະ ເປັນງານຊ່ວງງານອັນນ່າ ພະທາດອີງຮັງເນາະ ມັນກໍທາງຜ່ານມັນກໍແບບເພິ່ນກໍຊິແບບໂບກລົດໂບກລາງໄປມາແດ່ເນາະ. ກໍເລີຍວ່າ ໂອ້ ເນາະ ຈັກຊິວ່າຈັ່ງໃດບາດ ໂທບໍ່ຮັບສາຍ ສອງສາຍແລ້ວຍັງບໍ່ຮັບຢູ່ເນາະ. ເອົາ ກໍຢ່າເນາະ ພີ່ນ້ອງເນາະ ຈັ່ງໃດກໍມື້ທາງສາວນວນລົງໄປ ດຽວຊິເຂົ້າໄປແຈ້ງຂ່າວດີເພິ່ນເນາະ. ເພາະວ່າໂທເພິ່ນແລ້ວເພິ່ນບໍ່ຮັບສາຍກໍບໍ່ເປັນຫຍັງ. ທາງເຮົາກໍ ໂອ້ ເນາະ ດີໃຈ ດີໃຈແຮງ ກໍຖືວ່າດວງເຮົາເຂົ້າກັນຫັ້ນແຫຼະເນາະ. ທາງແມ່ນ້ອງສົມໂອ ແລ້ວກະທາງສາວນວນເນາະ ອາດຊິດວງເຂົ້າກັນ ພີ່ນ້ອງເອີຍ. ຖ້າດວງບໍ່ເຂົ້າກັນນີ້ ບໍ່ສາມາດແບບວ່າໂຊກດີເນາະ ອາດຊິບໍ່ໄດ້ ປະມານນີ້ແຫຼະ. ຫຼາຍຄູ່ຫຼາຍຄົນກໍອາດຊິຢາກຮູ້ເນາະວ່າຂ່າວດີຄືຫຍັງ ພີ່ນ້ອງເອີຍ. ທາງສາວນວນກໍຊິແຈ້ງເລີຍເນາະ ເພາະວ່າມື້ນັ້ນເນາະ ເພິ່ນກະຢາກໃຫ້ທາງສາວນວນໄລເນາະ ທາງສາວນວນກໍຖາມຫຍອກຖາມຫຼິ້ນຖາມຫົວ ເພາະວ່າທາງສາວນວນນີ້ບໍ່ເຄີຍຊື້ເລກຊື້ຫວຍເນາະ. ເວົ້າງ່າຍໆຊະ ພີ່ນ້ອງເອີຍ ປົກກະຕິນີ້ຄືບໍ່ດິດເນາະ ໃຜຊິເວົ້າຫຍັງກໍບໍ່ໄດ້ສົນເນາະ ຄືບໍ່ດິດເນາະ ຄືບໍ່ຈົກຊື້ນັ້ນແຫຼະ ເພາະວ່າແບບມັນບໍ່ຖືກແລ້ວເຮົາເສຍດາຍຫັ້ນນະ. ເງິນຈຳນວນນີ້ມັນກໍບໍ່ຫຼວງບໍ່ຫຼາຍເນາະ ແບບວ່າເຮົາຫາເງິນມາກໍເພື່ອຊິໄດ້ ແລ້ວມັນສູນເສຍໄປແລ້ວ ມັນກໍເອົາຄືນບໍ່ໄດ້ ປະມານນີ້ ກໍເລີຍວ່າບໍ່ຕ້ອງຊື້ເນາະ ບໍ່ຕ້ອງດິດ ປະມານນີ້ແຫຼະ. ດວງເຮົາບໍ່ໄດ້ ບໍ່ໂຊກບໍ່ໝານທາງນີ້ດອກນະ ຄິດໄປທາງນັ້ນເນາະ ກໍເລີຍວ່າບໍ່ດິດເນາະ ປົກກະຕິ ອັນນີ້ ພີ່ນ້ອງເອີຍ. ແລະທີນີ້ກໍເວົ້າຫຍອກເວົ້າຫົວເນາະ ມື້ນັ້ນກໍທາງແມ່ນ້ອງສົມໂອບອກມາເນາະ ພີ່ນ້ອງເນາະ ກໍຄື 252 ມື້ເລກໄທເນາະ. ເມື່ອໄດ້ຍິນຂ່າວເລກອອກ ຫຼືວ່າຫວຍອອກຫັ້ນລະເນາະ ໂອ້ຍເນາະ ທາງສາວນວນກະເກືອບຊັອກພຸ້ນລະ ຕົກໃຈແບບວ່າບໍ່ໜ້າຊິອອກຄຳເວົ້າລາວເລີຍ ຕົງໆເລີຍເນາະ 252 ມື້ນັ້ນຫັ້ນ ມື້ເລກໄທວັນທີ 1 ເນາະ ກໍເລີຍທາງສາວນວນກໍເລີຍແບບວ່າມາກິນອັນນ່າ ເຂົ້າປຽກຢູ່ພະທາດອີຮັງມື້ນັ້ນເນາະ. ທາງສາວນວນກໍເລີຍອັນນ່າ ຊື້ນຳແມ່ເລກເພິ່ນຂາຍພໍດີ ພີ່ນ້ອງເອີຍ ປະມານຢູ່ 12 ໂມງນີ້ລະ. ຖາມເພິ່ນວ່າຂາຍເລກຮອດໃສຈຶ່ງປິດເນາະ ເພິ່ນກໍວ່າຂາຍແຕ່ເຊົ້າຈົນຮອດບ່າຍ 3 ໂມງກວ່າ ເພິ່ນຊິປິດວ່າຊັ້ນເນາະ ຈົນກວ່າເລກໃກ້ຊິອອກໄລ່ລາງວັນຫັ້ນລະເນາະ. ໂດຍ ແລ້ວບັດນີ້ທາງສາວນວນກໍເລີຍຊື້ ສາວນວນເວົ້າຜິດ ຊື້ 5,000 ກີບເນາະ ປ່ອງລະ 5,000 ກີບ ສາມປ່ອງກໍ 15,000 ເນາະ ແຕ່ມັນຖືກເລກສອງໂຕບາດ ກໍເລີຍໄດ້ເງິນປະມານຢູ່ 450,000 ເນາະ. ບາດນີ້ບາດເພິ່ນມາບອກອີກບາດນີ້ເນາະ ບອກຮອບແລງນີ້ແຫຼະ ທາງສາວນວນກໍຊື້ໄປເບິດ 200,000 ກວ່າ ປະມານນີ້ແຫຼະເນາະ. ກໍຍັງເຫຼືອເງິນຢູ່ ເຫຼືອເງິນແສນປາຍ ພີ່ນ້ອງເອີຍເນາະ. ໂອ້ຍ ຈັກຊິວ່າຈັ່ງໃດ ທາງສາວນວນກໍ ຖ້າວ່າມັນຊິຖືກປານນີ້ກໍຊິໃສ່ຫຼາຍໆຊະດອກ ພີ່ນ້ອງເອີຍ. ພໍໄດ້ໃຫ້ແມ່ນ້ອງສົມໂອເພິ່ນຊື້ກິນຊື້ຢູ່ເນາະ ທາງເຮົາກໍດູໂຕນເພິ່ນເນາະ ຊອກຫາວຽກຫາງານໃຫ້ລາວ ລາວກໍວ່າຊິໄປຢູ່ເນາະ ແຕ່ວ່າລໍໃຫ້ມັນບິດບຸນກ່ອນ ເພິ່ນວ່າ ເພິ່ນຊິໄປ ພີ່ນ້ອງເອີຍ. ຈັ່ງໃດກໍຄືເວົ້າຫັ້ນແຫຼະເນາະ ພີ່ນ້ອງເອີຍ ດຽວທາງສາວນວນກະຊິລົງແຈ້ງຂ່າວດີເພິ່ນເນາະ. ກໍຖືວ່າທາງເພິ່ນກໍບອກເລກຖືກເນາະ ສອງງວດແລ້ວ ວັນທີ 16 ວັນທີ 1 ເນາະ. ເອົາ ລຸ້ນກັນວັນທີ 16 ເດືອນຊິມານີ້ເນາະ ພີ່ນ້ອງເນາະ ວ່າເພິ່ນຊິບອກຫຍັງ ຊິຕົງຄືງວດກ່ອນໆບໍ່ ຫຼືວ່າແນວໃດເນາະ ກະລຸ້ນກັນ ແລ້ວກະຢ່າລືມຕິດຕາມ ແລ້ວກະຮັບຊົມເດີ ພີ່ນ້ອງເນາະ. ເພາະວ່າສອງຄົນນີ້ ທາງສາວໂມ ແມ່ນ້ອງສົມໂອນີ້ ເພິ່ນບອກເລກຖືກເນາະ. ອັນນີ້ກະທາງສາວນວນກະຍອມຮັບ ພີ່ນ້ອງເອີຍ ວ່າເພິ່ນບອກເລກຖືກ. ໂດຍ ຈັ່ງໃດເນາະ ກະບໍ່ເວົ້າຫຼາຍໃຫຍ່ກັນຫ່າງເດ ທາງສາວນວນກະຊິໄດ້ຂໍຈົບຄລິບ ພີ່ນ້ອງເອີຍ. ຈັ່ງໃດກະອວຍພອນອວຍໄຊໃຫ້ພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາຕິດຕາມ ແລະ ກະຮັບຊົມຄລິບທາງສາວນວນ. ກໍຂໍໃຫ້ທຸກໆທ່ານຈົ່ງມີແຕ່ຄວາມສຸກກາຍສະບາຍໃຈ, ເຮັດສິ່ງໃດກໍຂໍໃຫ້ສຳເລັດສິ່ງນັ້ນ. ຊິເຮັດທຸລະກິດການຄ້າການຂາຍເນາະ ກໍຂໍໃຫ້ຈະເລີນຈະເລີນໄປເມືອໜ້າເດີເນາະ, ໃຫ້ບຸນຄ້ຳນຳສູ່ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນເນາະ, ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານນານໆເນາະ, ຕະຫຼອດປີຕະຫຼອດໄປ ເບິ່ງແຍງລູກຫຼານເນາະ. ສາທຸ ພີ່ນ້ອງເອີຍເນາະ. ຈັ່ງໃດກະສຳລັບຄລິບນີ້ກໍທາງສາວນວນກະຊິໄດ້ຂໍຈົບຄລິບກ່ອນເນາະ, ເພາະວ່າໂທຫາທາງສາວໂມວ່າຊິແຈ້ງຂ່າວດີເພິ່ນ ກະບໍ່ຮັບສາຍ ພີ່ນ້ອງເອີຍ. ຈ້ະ. ກໍບໍ່ເປັນຫຍັງເນາະ. ໄປແລ້ວພໍ່ແມ່ພີ່ນ້ອງເອີຍເນາະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.